ສະບາຍດີທຸກຄົນ, ມື້ນີ້ກໍມາພົບກັບສົມຈິດກັບລາຍການເລົ່າເລື່ອງຜີ. ສຳລັບເລື່ອງລາວໃນຄລິບນີ້ EP ນີ້ເນາະ ເປັນເລື່ອງລາວໜຶ່ງທີ່ວ່າ ເປັນເລື່ອງລາວທີ່ວ່າມີໝູ່ບ້ານໜຶ່ງເນາະ ເປັນໝູ່ບ້ານແປກໆ ທີ່ວ່າຢູ່ທາງປະເທດເພື່ອນບ້ານເນາະ ກໍຄືປະເທດໄທ ກໍຄືຢູ່ຈັງຫວັດລະບຸລີເນາະ. ເຊິ່ງເປັນເລື່ອງລາວທີ່ວ່າເກີດຂຶ້ນຊ່ວງ 10 ປີກ່ອນເນາະ ທີ່ວ່າ ເຊິ່ງຄົນນີ້ເນາະ ລາວຈະຊື່ວ່າຄຸນແນມເນາະ ທີ່ວ່າເປັນເລື່ອງນາມສົມມຸດຂອງລາວເນາະ ເປັນຄຸນແນມ ທີ່ລາວໄດ້ເຈີເຫດການນີ້ເນາະ ແລ້ວກະມີປະສົບການໃນການໄປໃນຄັ້ງນີ້ເນາະ. ກ່ອນທີ່ວ່າເຮົານັ້ນຈະໄປຮັບຟັງຮັບຊົມເລື່ອງນີ້ເນາະ ຢ່າລືມຊ່ວຍກັນກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ ແລ້ວກະໃຫ້ກຳລັງໃຈສົມຈິດເພື່ອເຮັດຄລິບຕໍ່ໆໄປເນາະ. ສຳລັບເລື່ອງນີ້ເນາະ ຍ້ອນກັບໄປຊ່ວງ 10 ປີກ່ອນເນາະ ເປັນຊ່ວງທີ່ວ່າຄຸນແນມເນາະ ຍັງຢູ່ ລາວຊື່ແນມເນາະ ຍັງຢູ່ຊ່ວງຮຽນມັດທະຍົມເນາະ ກໍຄືຊ່ວງ ມ.6 ມ.7 ນີ້ແຫຼະ ທີ່ວ່າຕອນນັ້ນເນາະ ລາວກັບໝູ່ເນາະ ມີທັງໝົດຫ້າຄົນ ລວມທັງລາວ ແລ້ວກະແຟນລາວອີກຜູ້ໜຶ່ງ. ສຳລັບແນມເນາະ ລາວຈະເປັນຜູ້ຍິງ ແຕ່ວ່າເປັນທອມເນາະ ກໍຄືເປັນສາວທອມຫັ້ນເອງ. ລາວກໍມີແຟນເນາະ ແຕ່ແຟນກໍເປັນຜູ້ຍິງເນາະ ເປັນຜູ້ຍິງຄົນໜຶ່ງ. ສຳລັບແຟນຂອງລາວນັ້ນຊື່ນິມເນາະ ນິມເນາະ ຊື່ນິມ ເປັນນາມສົມມຸດເນາະ. ມີມື້ໜຶ່ງເນາະ ເຂົາເຈົ້າໄດ້ພາກັນນັດເນາະ ເພື່ອແບບຢາກໄປທ່ຽວ ຢາກໄປຫຼິ້ນເນາະ ກໍຄືມື້ນັ້ນເນາະ ເຂົາເຈົ້າໄດ້ພາກັນນັດເນາະ ແລ້ວກໍໝູ່ລາວອີກສາມຄົນເນາະ ກໍຈະມີເປັນຜູ້ຊາຍເນາະ ຜູ້ຊາຍສາມຄົນ ແລ້ວກະສ່ວນລາວທັງສອງຫັ້ນເປັນຜູ້ຍິງເນາະ ລາວກັບຜູ້ສາວລາວຫັ້ນເປັນຜູ້ຍິງ. ບັດນີ້ເຂົາເຈົ້າກະນັດກັນເນາະ ນັດກັນເພື່ອຈະໄປຫຼິ້ນຢູ່ນ້ຳຕົກ ແລ້ວກະຢູ່ອຳເພີທີ່ວ່າມໍ່ໆຫັ້ນແຫຼະ ແຕ່ວ່າຫ່າງຈາກບ່ອນທີ່ເຂົາຢູ່ຫັ້ນປະມານ 60 ກິໂລນີ້ແຫຼະ 60 ປາຍກິໂລ. ມື້ນັ້ນເຂົາເຈົ້າກໍພາກັນນັດ ແລ້ວກໍເພື່ອຈະໄປເນາະ ກໍຄືນັດມາຊຸມນຸມມາຮວມໂຕກັນຢູ່ເຮືອນຂອງແນມຫັ້ນເນາະ. ແລ້ວກໍມື້ນັ້ນເຂົາເຈົ້າກໍພາກັນເດີນທາງມາ ແລ້ວກໍນັດ ແລ້ວກໍແຕ່ລະຄົນກໍມີກະເປົານ້ອຍເນາະ ຕິດໄມ້ຕິດມືຄົນລະເລັກຄົນລະນ້ອຍເນາະ ເພື່ອແບບຈະໄປແລ້ວກໍກັບມາຫັ້ນແຫຼະ. ແຕ່ວ່າແມ່ຂອງແນມເນາະ ໄດ້ເຫັນແລ້ວກໍເຫັນເຂົາເຈົ້າມາເຕົ້າໂຮມກັນແບບ ແລ້ວກໍຢາກຮູ້ເນາະ ກໍເລີຍຖາມເນາະ ຖາມແນມຫັ້ນວ່າ ຈະພາກັນໄປໃສເນາະ ຄືວ່າພາກັນກຽມກະເປົາເລັກໆນ້ອຍໆໄປຫັ້ນເນາະ. ແລະແນມຫັ້ນລາວກໍເວົ້ານຳແມ່ລາວວ່າ ຈະພາກັນໄປຫຼິ້ນນ້ຳຕົກເນາະ ກໍຄືຫຼິ້ນນ້ຳຕົກຢູ່ນີ້ໆເນາະ ລາວກໍບອກຊື່ນ້ຳຕົກຫັ້ນແຫຼະ ແຕ່ວ່າແມ່ລາວກໍບໍ່ຄ່ອຍເຫັນດີເນາະ ບໍ່ຄ່ອຍເຫັນດີ ບໍ່ຢາກໃຫ້ໄປຫັ້ນແຫຼະ ເພາະວ່າມັນກໍມໍ່ຈະຄ່ຳແດ່ ເພາະຕອນນັ້ນຕອນເຂົາເຈົ້າໄປຫັ້ນກໍເວລາຢູ່ 2 ໂມງເນາະ 2 ໂມງຕອນທ່ຽງລະ ຕອນບ່າຍລະ. ບັດນີ້ລາວກໍດ້ວຍຄວາມແບບຢ້ານແບບອີ່ແມ່ຈະບໍ່ໃຫ້ໄປນະ ລາວກໍເວົ້າແບບ ນີ້ສີໜ້າແບບຮ້າຍຂຶ້ນມາເນາະ ຄືແບບໝູ່ລາວ ແລ້ວກໍລາວແບບ ທັງໆທີ່ແບບກຽມໂຕແລ້ວຫັ້ນນະ ໄປຄົງບໍ່ເປັນຫຍັງດອກ ແບບໄປກໍໄປຫຼາຍຄົນແດ່ຫັ້ນນະ ແລະເຂົາເຈົ້າແບບ ທັງໆທີ່ແບບຖ້າບໍ່ໄດ້ໄປກໍຈະເສຍທ່ຽວ ເພາະວ່ານັດກັນມາແລ້ວຫັ້ນນະ ແລະໃນການ ແລ້ວເຂົາເຈົ້າກໍເລີຍແບບ ແມ່ລາວເວົ້າອີ່ຫຍັງບໍ່ໄດ້ເນາະ ກໍຄືແບບປ່ອຍເຂົາໄປຫັ້ນ ປ່ອຍເຂົາໄປກໍຄືພາກັນໄປທ່ຽວຕໍ່. ສຳລັບເຂົາເຈົ້າໄປເນາະ ເປັນລົດຈັກເນາະ ລົດຈັກຈະມີສອງຄັນ ສຳລັບແນມກັບນິມ ເຂົາເຈົ້າເປັນແຟນກັນເນາະ ກໍຄືຊ້ອນໄປນຳກັນ ສ່ວນໝູ່ອີກສາມຄົນຫັ້ນກໍຊ້ອນໄປນຳກັນເນາະ ຊ້ອນໄປນຳກັນ. ບັດນີ້ ສ່ວນໄລຍະທາງໄປກໍປະມານ 60 ກິໂລນີ້ ເຂົາເຈົ້າກໍພາກັນເດີນທາງອອກໄປຈາກບ້ານຫັ້ນ ເດີນທາງອອກໄປຈາກບ້ານກໍຄືໄປ ກໍໄປເລື້ອຍໆ ເລື້ອຍໆເນາະ ກໍຄືຮອດພຸ້ນກໍປະມານຊ່ວງ 4 ໂມງເນາະ 4 ໂມງກໍຄືຮອດນ້ຳຕົກຫັ້ນ ເຂົາເຈົ້າກໍພາກັນລົງໄປຫຼິ້ນນ້ຳຕົກແມ່ນຫຍັງເໝິດແຫຼະ ລົງຫຼິ້ນນ້ຳຕົກແລ້ວກໍຖ່າຍຮູບຖ່າຍຫຍັງຫັ້ນ ແລ້ວຮອດເວລາປະມານ 5 ໂມງ ກຳລັງຈະເຂົ້າ 6 ໂມງນີ້ແຫຼະ ຟ້າກໍເລີ່ມຈະມືດແລ້ວເນາະ ກໍຄືເລີ່ມແບບຕາເວັນເລີ່ມຊິຕົກດິນຫັ້ນນະ ເລີ່ມແບບຈະມືດເລີ່ມແລງຫັ້ນ ແລ້ວກໍພວກນັກທ່ອງທ່ຽວຕ່າງຊາດແມ່ນຫຍັງຫັ້ນ ເຂົາເຈົ້າກໍພາກັນແບບເດີນທາງອອກຈາກນ້ຳຕົກຫັ້ນແຫຼະ ເພື່ອຈະກັບແບບໄປພັກບ່ອນອື່ນຫັ້ນນະ ເພາະວ່າມັນຈະຄ່ຳແລ້ວ ແລ້ວເຂົາເຈົ້າກໍພາກັນເກັບຂອງເກັບເຄື່ອງເນາະ ຄືແບບຈະເດີນທາງກັບ. ບັດນີ້ໄລຍະທີ່ເຂົາເຈົ້າເດີນທາງກັບ ເຂົາເຈົ້າກໍກັບແລ້ວກໍໄປແວະຢູ່ສະພານ ມັນເປັນສະພານ ແລ້ວກໍເປັນຂົວເນາະ ຂົວຂ້າມນ້ຳເນາະ ຂ້າມແມ່ນ້ຳ ແລ້ວມັນຈະມີເປັນຂົວລົດໄຟເນາະ ກໍຄືລົດໄຟ ແລ້ວກໍມີທາງຍ່າງແດ່ ແລ້ວເຂົາເຈົ້າກໍພາກັນຂຶ້ນໄປຫັ້ນ ຂຶ້ນໄປແລ້ວກໍພາກັນຖ່າຍຮູບນີ້ນັ້ນຫັ້ນແຫຼະ ເພາະວ່າຕອນນັ້ນຕາເວັນກຳລັງຊິຕົກດິນເນາະ ກຳລັງຊິຕົກດິນ ແລ້ວກໍແບບວິວມັນກໍງາມແດ່ຫັ້ນນະ ເຂົາເຈົ້າກໍພາກັນຢູ່ຖ່າຍຮູບຫັ້ນແຫຼະ ຖ່າຍຮູບກໍຄື ຖ່າຍຈົນແລ້ວກໍເວລາຮອດປະມານ 7 ໂມງນີ້ແຫຼະ ມັນກໍຄ່ຳແລ້ວເນາະ ຄ່ຳແລ້ວ ກໍບາດນີ້ເຂົາເຈົ້າກໍລົມກັນຕໍ່ເນາະ ເພື່ອຈະເດີນທາງກັບຕໍ່. ເຂົາເຈົ້າກໍພາກັນເດີນທາງກັບ ບາດນີ້ກັບຕາມໄລຍະທາງມັນກະມືດພໍສົມຄວນເນາະ ເຂດນັ້ນມັນກະປ່ຽວ ໄລຍະທາງມັນກະ 60 ປາຍກິໂລ ມັນກະຖືວ່າໄກຢູ່ພໍສົມຄວນ ເພາະວ່າເຂົາເຈົ້ານັ້ນກະຂີ່ລົດຈັກໄປແທ້ນະ. ແລ້ວບາດນີ້ເຂົາເຈົ້າກໍໄປ ສ່ວນໝູ່ອີກສາມຄົນຫັ້ນ ເຂົາເຈົ້າກໍຂີ່ລົດໄປກ່ອນເນາະ ຂີ່ລົດໄປກ່ອນແບບນຳໜ້າຫັ້ນນະ. ສ່ວນເຂົາເຈົ້າ ແນມກັບນິມຫັ້ນເປັນແຟນກັນຫັ້ນ ກໍຄືຕາມຫຼັງມາ ຕາມຫຼັງມາ. ບາດນີ້ເຂົາເຈົ້າກໍຂີ່ລົດໄປເລື້ອຍໆ ເລື້ອຍໆ ບາດນີ້ລົດຂອງແນມເນາະ ແນມກັບນິມຫັ້ນ ພັດເກີດຢາງຮົ່ວເນາະ ຢາງຮົ່ວລະຫວ່າງທາງ ແລ້ວເຂົາເຈົ້າກໍ ແລະ ຄຸນນິມຫັ້ນເນາະ ລາວກໍແບບຢ້ານແດ່ຫັ້ນນະ ເພາະວ່າແບບເດີນທາງແບບໄກແດ່ ແລ້ວກະອີກຢ່າງມັນກໍຄ່ຳແດ່ເນາະ ກໍຄືລົດຮົ່ວອີກ. ບາດນີ້ເຂົາເຈົ້າກໍຄືແບບຄ່ອຍພາກັນຄ່ອຍໆຂີ່ລົດໄປເນາະ ສ່ວນໝູ່ອີກສາມຄົນຫັ້ນ ເຂົາເຈົ້າກໍຂີ່ລົດກາຍໄປແລ້ວເນາະ ກໍຄືແບບເຂົາເຈົ້າບໍ່ຮູ້ວ່າລົດເປັນອີ່ຫຍັງທາງຫຼັງຫັ້ນນະ ເພາະວ່າສ່ວນນິມຫັ້ນເນາະ ໂທລະສັບລາວກໍໄຟໝົດອີກແດ່ ແລ້ວກໍສ່ວນແນມຫັ້ນ ໂທລະສັບກໍເນັດກໍໝົດ ບາດນີ້ຄືຕິດຕໍ່ບໍ່ໄດ້ຫັ້ນນະ. ແລ້ວເຂົາເຈົ້າກໍພາກັນແບບຂີ່ລົດແບບຄ່ອຍໆໄປຫັ້ນແຫຼະ ເພາະວ່າຢາງມັນຮົ່ວແດ່. ແລ້ວກໍບາດນີ້ເຂົາເຈົ້າກໍຂີ່ລົດໄປ ເວລາຮອດກໍປະມານ 8-9 ໂມງນີ້ແຫຼະ 8-9 ໂມງ ແລ້ວເຂົາເຈົ້າກໍໄປເຫັນຮ້ານ ເປັນຮ້ານແປງລົດເນາະ ຄືຮ້ານອາຫານທີໜຶ່ງ ແຕ່ວ່າປາກົດວ່າຮ້ານນັ້ນເນາະ ກໍຄືແບບມັນປິດແລ້ວເນາະ ເພາະວ່າມັນເດິກລະ. ແລ້ວເຂົາເຈົ້າກໍຂີ່ລົດໄປຕໍ່ເນາະ ໄປໝູ່ບ້ານໃໝ່. ບາດນີ້ຂີ່ໄປເລື້ອຍໆ ບາດນີ້ເຈີຮອດແຫ່ງທີສອງ ກໍຄືມັນກໍປິດເຊັ່ນເຄີຍເນາະ ຄືເພາະວ່າເວລາມັນກໍເດິກແດ່ຫັ້ນນະ ມັນກໍປິດແລ້ວ. ບາດນີ້ໂດຍແບບນີ້ແຫຼະ ເຂົາເຈົ້າກໍພາກັນແບບກັງວົນເນາະ ກັງວົນຢ້ານແບບບໍ່ມີຮ້ານແບບໃຫ້ແປງຫັ້ນນະ ໃນຄວາມແບບໄລຍະທາງມັນກໍໄກອີກຫັ້ນນະ ແລ້ວຈະໂທຫາໃຜກໍບໍ່ໄດ້. ບາດນີ້ໄຟມັນກໍໝົດແດ່. ບາດນີ້ນິມຫັ້ນກັບລາວກໍພາກັນຄ່ອຍໆຂີ່ໄປເນາະ ຄ່ອຍໆຂີ່ໄປ ຄ່ອຍຂີ່ໄປ. ບາດນີ້ເຫັນຮອດໝູ່ບ້ານໜຶ່ງເນາະ ກໍຄືເຫັນມີຮ້ານສ້ອມແປງລົດ ແຕ່ວ່າຍັງເປີດເນາະ ຄືເຂົາເຈົ້າກໍຂີ່ເຂົ້າໄປເນາະ ຂີ່ເຂົ້າໄປ. ບາດນີ້ເຂົາເຈົ້າກໍເອີ້ນຄົນໃນຮ້ານ ແຕ່ປາກົດວ່າມັນບໍ່ມີໃຜຮັບເນາະ ບໍ່ມີໃຜຕອບອີ່ຫຍັງເລີຍ ຄືກັບວ່າແບບຢູ່ຮ້ານຫັ້ນເປີດ ແຕ່ວ່າບໍ່ມີຄົນຢູ່ຈັກຄົນດຽວເນາະ. ເຂົາເຈົ້າກໍທໍ້ໃຈເນາະ ບາດນີ້ເຂົາເຈົ້າກໍພາກັນຂີ່ລົດອອກໄປຕໍ່ເນາະ ຄືຄ່ອຍໆໄປຫັ້ນແຫຼະ ເພາະວ່າຢາງມັນກະຮົ່ວແດ່ຫັ້ນນະ ກໍຄືແບບເຄິກໆໆໄປຫັ້ນນະ ຄືທີ່ເຮົາແບບຂີ່ໄປຫັ້ນ. ບາດນີ້ເຂົາເຈົ້າກໍຂີ່ໄປເນາະ ແຕ່ວ່າຜ່ານອີກປະມານ 10 ກວ່ານາທີນີ້ແຫຼະ ແລ້ວກໍເຫັນລົດຂອງໝູ່ລາວເນາະ ແລ້ວກໍຂີ່ກັບມາເນາະ ກັບມາຜູ້ດຽວ ເພາະວ່າລາວໄປສົ່ງໝູ່ອີກຄົນໜຶ່ງຮອດເຮືອນແລ້ວ ແລ້ວກໍໃຫ້ໝູ່ອີກຄົນໜຶ່ງໄປຢູ່ຖ້າຢູ່ເຮືອນຫັ້ນເນາະ. ກໍຄືບໍ່ເຫັນເຂົາເຈົ້າສອງຄົນມາຈັກເທື່ອ ກໍເລີຍຂີ່ລົດວົນກັບມາເນາະ ວົນກັບມາ. ບາດນີ້ເຂົາເຈົ້າກໍ ລາວກໍຂີ່ກັບມາ ແລ້ວກໍພໍແຕ່ນິມກັບແນມເນາະ ເຫັນລົດລາວກໍຄືແບບໃຈໂລ່ງເລີຍເນາະ ໃຈໂລ່ງເລີຍ ເພາະວ່າໝູ່ກັບມາຫາຫັ້ນນະ ອີກຢ່າງໜຶ່ງມັນກະຈະດີກວ່າແບບສອງຄົນຫັ້ນນະ. ແລ້ວບາດນີ້ລາວກໍເຂົ້າມາ ແລ້ວກໍລົມເຂົາເຈົ້າສອງຄົນເນາະ ກໍຄືຕອນເຂົາເຈົ້າຢູ່ຫັ້ນເນາະ ໝໍນີ້ມັນກໍມີໝູ່ບ້ານຂອງ ມັນຈະຮອດໝູ່ບ້ານຂອງໝູ່ຂອງລາວຫັ້ນເນາະ ໝູ່ຂອງລາວຫັ້ນ. ແລ້ວກໍບາດນີ້ໝູ່ຂອງລາວກໍເວົ້ານຳລາວວ່າ ສະນັ້ນເຮົາປ່ຽນລົດກັນບໍ່ເນາະ ລາວຈະເອົາລົດຂອງລາວຫັ້ນໄປຕາບຢູ່ເຂດໝູ່ບ້ານລາວຫັ້ນ. ແລ້ວກໍສ່ວນແນມກັບນິມກໍຄືຂີ່ລົດໄປຮັບໝູ່ອີກຄົນໜຶ່ງທີ່ວ່າຢູ່ໄປຖ້າຢູ່ໝູ່ບ້ານເຮືອນຂອງໝູ່ຫັ້ນເນາະ ເພາະວ່າມັນຮອດເຮືອນຂອງໝູ່ຫັ້ນລະ ແລ້ວກໍເອົາລາວໄປສົ່ງຢູ່ບ້ານຫັ້ນ. ເພາະວ່າໝູ່ລາວຫັ້ນກັບໝູ່ອີກຄົນໜຶ່ງທີ່ໃຫ້ໄປຮັບຫັ້ນນະ ເພາະວ່າຢູ່ບ້ານດຽວກັນເນາະ ກໍຄືມັນເປັນຊອຍແຍກເຂົ້າໄປອີກ ເປັນເສັ້ນທາງແຍກໄປຕື່ມ. ບາດນີ້ລາວກໍຂີ່ໄປເນາະ ຄືຕົກລົງເນາະ ເພາະວ່າອີກຢ່າງໜຶ່ງເຂົາເຈົ້າກໍແບບເມື່ອຍແດ່ຫັ້ນນະ ຢາກພັກຜ່ອນໃຫ້ມັນໄວຂຶ້ນຫັ້ນ ແລ້ວກໍຕົກລົງ ແລ້ວກໍບາດນີ້ລາວກໍຂີ່ລົດ ສອງຄົນກໍຂີ່ລົດໄປເນາະ ສ່ວນໝູ່ລາວກໍຢູ່ກັບລົດເກົ່າຫັ້ນ ກໍຄືຂີ່ໄປແປງເນາະ ຂີ່ໄປແປງ. ບາດນີ້ລາວກໍຂີ່ໄປເນາະ ກັບບ້ານ ກັບໄປເລື້ອຍໆ. ບາດນີ້ກໍຮອດໝູ່ບ້ານເຮືອນຂອງໝູ່ຫັ້ນເນາະ ເຮືອນຂອງໝູ່ກໍຄືໝູ່ທີ່ລາວໃຫ້ອີກຜູ້ໜຶ່ງໄປຖ້າຫັ້ນ. ແລ້ວກໍຮອດຫັ້ນ ແລ້ວລາວກໍໄປຮອດຫັ້ນ ແລ້ວກໍໝູ່ຂອງລາວຫັ້ນ ດ້ວຍຄວາມແບບເຫັນເຂົາເຈົ້າສອງຄົນຫັ້ນຂີ່ລົດມາເນາະ ຂີ່ລົດມາໂດຍທີ່ແບບ ອີກຢ່າງກໍບໍ່ແມ່ນລົດເຂົາເຈົ້າອີກຫັ້ນນະ ເປັນລົດຂອງໝູ່ອີກຄົນໜຶ່ງຫັ້ນ. ແລ້ວກໍດ້ວຍຄວາມແບບສົງໄສເນາະ ຖາມວ່າເຫດການເປັນແນວໃດ ຄືວ່າພາກັນມາແຕ່ສອງຄົນ ສ່ວນໝູ່ຫັ້ນໄດ້ໄປໃສ ແລ້ວກໍຂີ່ລົດໝູ່ຫັ້ນເນາະ. ແລ້ວລາວສອງຄົນກໍເວົ້າເຫດການຫຍັງທັງໝົດໃຫ້ຟັງແຫຼະ ວ່າລົດຢາງຮົ່ວນີ້ນັ້ນເນາະ ຄືແບບນັ້ນແລ້ວ. ແລ້ວກໍບາດນີ້ລາວກໍເວົ້າແບບ ໝູ່ຄົນໜຶ່ງເນາະ ຈະໃຫ້ລາວຫັ້ນໄປສົ່ງຢູ່ໝູ່ບ້ານເນາະ ໃຫ້ນິມກັບແນມຫັ້ນຂີ່ກັບລາວຫັ້ນໄປສົ່ງຢູ່ໝູ່ບ້ານຫັ້ນ ບ້ານຂອງລາວຫັ້ນ ເຮືອນຂອງລາວ. ດຽວນີ້ແບບສີໜ້າຂອງໝູ່ຫັ້ນລະກໍປ່ຽນໄປເນາະ ກໍຄືແບບ ຄືກັບຕົກໃຈ ແບບຕົກໃຈ ຫຼືວ່າຢ້ານກົວອີ່ຫຍັງນີ້ແຫຼະ ແບບຕົກໃຈ ແຕ່ວ່າແບບໜ້າຊີດຂຶ້ນມາຫັ້ນນະ ແຕ່ວ່າລາວກໍບໍ່ໄດ້ວ່າອີ່ຫຍັງດອກ ແຕ່ກໍເຂົາເຈົ້າກໍພາກັນຂີ່ລົດຫັ້ນເນາະ ກໍອອກໄປຕໍ່ເນາະ ບາດນີ້. ແລ້ວບາດນີ້ເຂົາເຈົ້າກໍຂີ່ໄປ ກັບໄປບ້ານລາວຫັ້ນແຫຼະ ໄປສົ່ງລາວຢູ່ເຮືອນຫັ້ນ. ແຕ່ວ່າຂີ່ມາແບບ ຂີ່ມາລະຫວ່າງທາງເນາະ ຂີ່ມາເລື້ອຍໆ ບາດນີ້ຮອດທາງແຍກເນາະ ທາງແຍກແບບ ທາງແຍກເຂົ້າບ້ານເຮົາຫັ້ນແຫຼະ ເປັນສອງຂ້າງທາງມັນຈະເປັນປ່າເນາະ ແລ້ວກໍມີທົ່ງນາໄປຫັ້ນແຫຼະ. ຕອນນັ້ນເວລາກໍຮອດປະມານ 10 ໂມງແລ້ວແຫຼະ 10 ໂມງແລ້ວ ເຂົາເຈົ້າກໍ ໄລຍະທາງ ແລ້ວກະ ອັນມັນກະເຂົ້າໝູ່ບ້ານກະຄື ມັນກະໄກໜ້ອຍໜຶ່ງເນາະ ປະມານ 10 ກິໂລນີ້ແຫຼະ ເຂົ້າໝູ່ບ້ານຫັ້ນ ເປັນໝູ່ບ້ານແຍກໄປເນາະ ມັນກະຄືວ່າໄກພໍສົມຄວນເດ້. ແລ້ວບາດນີ້ເຂົາເຈົ້າກະຂີ່ເຂົ້າໄປເນາະ ຂີ່ເຂົ້າໄປ ແລ້ວກະຂີ່ເຂົ້າໄປ ທາງມັນກະຈະເລີ່ມນ້ອຍໆລົງເນາະ ຄືເປັນທາງນອກຫັ້ນນະ ແລ້ວກະຂີ່ໄປບາດນີ້ ຈາກໄລຍະທາງທຳອິດນະ ມັນຈະມີສອງໄຟທີ່ວ່າແສງຈາກທາງໃຫຍ່ມາ ແລ້ວບາດນີ້ມັນກະມືດ ເລີ່ມມືດເນາະ ກະຄືມືດສະໜິດເລີຍ. ແລະຂະນະນັ້ນເນາະ ໄລຍະທາງຫັ້ນທີ່ວ່າເຫັນຫັ້ນມີແຕ່ແສງໄຟຂອງລົດເຂົາເຈົ້າຫັ້ນເນາະ ທີ່ວ່າສອງທາງ ສອງຂ້າງທາງຫັ້ນມືດຕຶບຕື້ເລີຍ ແບບບໍ່ເຫັນອີ່ຫຍັງເລີຍ. ເຂົາເຈົ້າກໍຂີ່ໄປເນາະ ຂີ່ໄປບາດນີ້ ໝູ່ຂອງລາວເນາະ ກໍເລີຍເວົ້າກັບລາວວ່າແບບ ຖ້າຈັກໜ້ອຍເນາະ ຮອດເຂດໜຶ່ງເນາະ ກໍຄືເປັນ ມັນຈະມີສານເນາະ ເປັນສານເຈົ້າທີ່ເນາະ ກໍຄືສານເຂົ້າບ້ານຫັ້ນ ໃຫ້ລາວແບບບີບແກເນາະ ເພື່ອແບບເປີດທາງຫຍັງຫັ້ນນະ. ລາວກໍຂີ່ໄປເລື້ອຍ ຂີ່ໄປເລື້ອຍ ບາດນີ້ ຂີ່ໄປ ບາດນີ້ລາວກໍເຂົ້າໄປເຫັນເນາະ ເຫັນເປັນ ມັນມີສານໂຕໜຶ່ງເນາະ ເປັນສານນ້ອຍໆ ລາວກໍຄິດວ່າຈະເປັນສານໂຕນັ້ນບໍເນາະ ກໍຄືມັນຕັ້ງ ຫັນຫຼັງໃສ່ກັບທາງເນາະ ຫັນຫຼັງໃສ່ກັບທາງ ແຕ່ວ່າໜ້າຫັ້ນປິ່ນໄປທາງທົ່ງນາເນາະ ກໍຄືມັນຈະມີທົ່ງນາຢູ່ຂ້າງໆຫັ້ນ ມັນເປັນ ເຂົາເຈົ້າຂີ່ເຂົ້າໄປ ມັນເປັນທາງເບື້ອງຊ້າຍມືເນາະ ເບື້ອງຊ້າຍມື ແລ້ວກໍຂີ່ໄປຫັ້ນ. ບາດນີ້ລາວກໍບີບແກສາມເທື່ອເນາະ ກໍປີດ ປີດ ປີດ ສາມເທື່ອເນາະ. ແລ້ວບາດນີ້ ຫຼັງຈາກທີ່ລາວບີບແກແລ້ວເນາະ ລາວກໍເຫັນເນາະ ຢູ່ສານຫັ້ນມີຄົນສາມຄົນເນາະ ເປັນຜູ້ຍິງຄົນໜຶ່ງ ສ່ວນ ແລະ ຜູ້ຊາຍອີກສອງຄົນເນາະ. ແນມລາວເຫັນຫັ້ນນະ ລາວເຫັນລະ ຕອນແລກໆລາວກໍຄິດວ່າຈະເປັນຊາວບ້ານເຂົາເຈົ້າມາຫາກົບຫາຂຽດບໍ ແລ້ວເຂົາເຈົ້າແບບພາກັນມາພັກຜ່ອນຫັ້ນນະ. ແຕ່ວ່າລາວກໍແປກໃຈ ຄືວ່າພາກັນແບບນັ່ງຄືກັບກິນເຂົ້າຫັ້ນແຫຼະ ແຕ່ວ່າລາວກໍຄິດໄປເນາະ ຄິດວ່າເປັນໝູ່ຊາວບ້ານເຂົາເຈົ້າໄປເມື່ອຍ ແລ້ວກໍຢາກກິນເຂົ້າຫັ້ນ ກໍເລີຍມາພັກຜ່ອນ. ແຕ່ວ່າລາວກໍແປກໃຈເນາະ ເພາະວ່າເປັນຫຍັງບ່ອນແບບນັ່ງບໍ່ອຶດເນາະ ແຕ່ວ່າເປັນຫຍັງພາກັນມານັ່ງຢູ່ຕໍ່ໜ້າສານຫັ້ນເນາະ. ລາວກໍແປກໃຈຫັ້ນແຫຼະ. ສຳລັບຄົນທີ່ນັ່ງເນາະ ຄົນທຳອິດຫັ້ນຈະເປັນຜູ້ຍິງເນາະ ເປັນຜູ້ຍິງແບບນຸ່ງເສື້ອສີຂາວເນາະ ເສື້ອສີຂາວ ແລ້ວກໍລາວຫັ້ນນັ່ງຫັນໜ້າເຂົ້າກັບສານຫັ້ນ ແລ້ວກໍຫັນຫຼັງໃສ່ກັບລົດຫັ້ນແຫຼະ. ແລ້ວກໍສ່ວນຜູ້ທີສອງທີ່ວ່ານັ່ງຖັດຈາກນັ້ນກໍເປັນຜູ້ຊາຍເນາະ ເປັນຜູ້ຊາຍ ແລ້ວກໍນັ່ງຄືກັນຫັ້ນແຫຼະ ຫັນໜ້າເຂົ້າກັບສານ ແຕ່ວ່າຫັນຫຼັງໃສ່ກັບທາງລົດ. ແຕ່ວ່າ ຖັດໄປເນາະ ເປັນຜູ້ທີສາມ ກໍຄືເປັນຄົນໜຶ່ງທີ່ວ່າຮ່າງໃຫຍ່ໆເນາະ ຮ່າງໃຫຍ່ໆ ແລ້ວບາດນີ້ເປັນຜູ້ຊາຍ ຫັນໜ້າກົງກັນຂ້າມກັບສອງຄົນກ່ອນຫັ້ນເນາະ ກໍຄືຫັນໜ້າເຂົ້າກັບທາງ ແລ້ວກໍຫັນຫຼັງໃສ່ກັບສານຫັ້ນ. ແລ້ວກໍຂີ່ລົດໄປເນາະ ຂີ່ລົດໄປບາດນີ້ ຂີ່ໆໆ ພໍມາແບບມໍ່ຫັ້ນເນາະ ກໍຄືສ່ອງໄຟຂອງລົດຫັ້ນເນາະ ໄດ້ສ່ອງໃສ່ຄົນສາມຄົນຫັ້ນເນາະ ປາກົດວ່າມັນເຫັນໜ້າຜູ້ທີ່ຮ່າງໃຫຍ່ໆຫັ້ນເນາະ ເຕັມໆເລີຍ ກໍຄື ລາວເຫັນແລ້ວລາວກໍຕົກໃຈເນາະ ຄືແບບລາວເຫັນຫັ້ນມັນບໍ່ແມ່ນຄົນເນາະ ຄືເປັນພວກຜີເນາະ ຄືໃບໜ້າແບບຂາວແບບຊີດໄປເລີຍ ຊີດແລ້ວບາດນີ້ ຊີດແບບຂາວ ຄືແບບຊີດແລ້ວກໍຕາຫັ້ນແບບຕາຂາວ ບໍ່ມີຕາສີດຳເນາະ ກໍຄືແບບລາວກໍຕົກໃຈບາດນີ້ ລາວກໍຮູ້ເລີຍແຫຼະວ່າມັນບໍ່ແມ່ນຄົນເນາະ ກໍຄືແບບເປັນຜີຫັ້ນ ເປັນຜີພວກສຳພະເວສີຫັ້ນ ລາວກໍຢ້ານບາດນີ້ ແຕ່ລາວກໍບໍ່ໄດ້ກ້າເວົ້າອີ່ຫຍັງດອກ ເພາະວ່າຢ້ານໝູ່ຄົນໜຶ່ງ ແລ້ວກໍແຟນຫັ້ນບໍ່ໄດ້ຍິນ ບໍ່ເຫັນຄືລາວເຫັນເນາະ ກໍຄືລາວແບບພະຍາຍາມຄຸມສະຕິໄວ້ເນາະ. ບາດນີ້ລາວກໍຂີ່ຜ່ານຈຸດນັ້ນເນາະ ຜ່ານຈຸດນັ້ນໄປໄດ້ປະມານໄລຍະໜຶ່ງ ລາວກໍສົງໄສ ລາວຄືແນມເບິ່ງຢູ່ແວ່ນລົດເນາະ ຄືມັນຈະມີແວ່ນລົດ ລາວກໍແນມສ່ອງເບິ່ງແວ່ນລົດໄປທາງຫຼັງຫັ້ນນະ ປາກົດວ່າສິ່ງທີ່ລາວເຫັນເນາະ ເຮັດໃຫ້ລາວແບບຕົກໃຈຂະໜາດແບບມືຈົນສັ່ນພຸ້ນແຫຼະ ແບບຂີ່ລົດໄປເດ້ຫັ້ນນະ ແບບຕົກໃຈກາງຄືນເດ້ຫັ້ນນະ. ສິ່ງທີ່ລາວເຫັນຫັ້ນ ລາວເຫັນເປັນຜີເນາະ ເປັນຜີຮ່າງໃຫຍ່ໆເນາະ ເປັນຜູ້ຍິງຄົນໜຶ່ງຢູ່ທາງຫຼັງຫັ້ນສ່ອງເຂົ້າມາເນາະ ສ່ອງເຂົ້າມາບາດນີ້ ລາວກໍເຫັນຫັ້ນ ເຫັນແລ້ວແບບເປັນຮ່າງໃຫຍ່ໆເນາະ ກໍຄືແບບແລ່ນນຳລົດອອກໄປເນາະ ແລ່ນນຳລົດ ແຕ່ລາວຢູ່ຫຼັງມາເນາະ ກໍຄືແບບແລ່ນອອກມາເລີຍ ແລ່ນນຳລາວມາ. ບາດນີ້ລາວກໍຕົກໃຈບາດນີ້ ລາວກໍພະຍາຍາມຄຸມສະຕິເນາະ ຄຸມສະຕິເພື່ອແບບໃຫ້ຂີ່ລົດໄປຕໍ່ໄດ້ຫັ້ນນະ ໄປຕໍ່ໄດ້ ແຕ່ລາວກໍໃນໃຈເນາະ ແບບຢ້ານແດ່ຫັ້ນນະ ແບບເພາະວ່າແບບບໍ່ເຄີຍເຈີອີ່ຫຍັງແບບນີ້ຫັ້ນນະ ແບບອີ່ຫຍັງ ລອງຈິນຕະນາການເບິ່ງເນາະ ຖ້າ ໝູ່ເພື່ອນຄົນໃດເນາະ ແບບຂີ່ລົດໄປກາງທາງກາງຄືນເນາະ ແລ້ວກະເຫັນເປັນພວກຜີຫຍັງຫັ້ນນະ ແລ່ນຕາມລົດມາຫັ້ນ ຄວາມຮູ້ສຶກແບບນັ້ນເລີຍ ແບບມັນບອກບໍ່ຖືກເລີຍຫັ້ນນະ ໃຈສັ່ນເລີຍແຫຼະ. ແລ້ວລາວກະພະຍາຍາມແບບຂົບຕາເນາະ ຄືບໍ່ເບິ່ງຢູ່ແວ່ນລົດຕອນ ຄືເບິ່ງທາງໜ້າທາງ ແບບພະຍາຍາມຂີ່ໄປ ແບບຄຸມສະຕິໃຫ້ມັນໄປໄດ້ເນາະ. ບາດນີ້ລາວກະຂີ່ໄປເນາະ ແຕ່ວ່າໄລຍະທາງທີ່ລາວໄປຮອດເຮືອນໝູ່ຫັ້ນເນາະ ບ້ານໝູ່ຫັ້ນ ຢູ່ຂ້າງໜ້າມັນຈະມີຕົ້ນໄຊອີກສອງຕົ້ນເນາະ ກໍຄືເປັນຢູ່ຂ້າງທາງ ຕົ້ນໃຫຍ່ໆ ແລ້ວກໍແບບຢູ່ຫັນໜ້າເຂົ້າກັນທັງສອງຂ້າງທາງເນາະ ກໍຄືລາວກໍຂີ່ໄປ ພໍແຕ່ຮອດຢູ່ບ່ອນຫັ້ນເນາະ ກໍຄືສິ່ງທີ່ລາວເຫັນກໍຄື ມັນເຫັນເປັນອີ່ຫຍັງຂາວໆຢູ່ກາງທາງທາງໜ້າເນາະ ກໍຄືມັນຂາວໆແບບຄືກັບ ລາວຄິດວ່າຈະເປັນຖົງຢາງ ຫຼື ອີ່ຫຍັງຢູ່ກາງທາງຫັ້ນນະ ລາວກໍຂີ່ໄປເນາະ ຂີ່ໄປບາດນີ້ ຂີ່ໄປຮອດຫັ້ນເນາະ ປາກົດວ່າສິ່ງທີ່ລາວເຫັນບໍ່ແມ່ນຖົງຢາງອີ່ຫຍັງເນາະ ມັນເປັນຜີຄືເກົ່າເນາະ ເປັນຜີວິນຍານແບບຢືນແບບກາງທາງເລີຍ ແລ້ວກໍວ່າກົ້ມໜ້າລົງເນາະ ກົ້ມໜ້າລົງແບບເປັນຜີຜູ້ຍິງ ໃສ່ເສື້ອສີຂາວ ແລ້ວກະໃບໜ້າແບບຊີດເນາະ ແຕ່ວ່າບໍ່ເຫັນຕາເນາະ ເພາະວ່າລາວກົ້ມຫົວຢູ່ຫັ້ນນະ ແລ້ວກະເປັນຜົມແບບປົບຍາວລົງຫັ້ນນະ. ບາດນີ້ລາວກະຕົກໃຈແຮງ ບາດນີ້ລາວກະຢ້ານ ແລ້ວກະແບບເລີ່ມແບບຂີ່ລົດແບບຈະເລີ່ມແບບສັ່ນໆໆຫັ້ນນະ ເພາະວ່າແບບຢ້ານແດ່ຫັ້ນນະ ແລ້ວກະໃຈອີ່ຫຍັງມັນກະເປັນຕາຢ້ານແດ່. ລາວກໍຂີ່ໄປບາດນີ້ ລາວກໍພະຍາຍາມຄົມຕາແບບສູ້ເສືອແບບຂີ່ລົດຕໍ່ເນາະ ໂດຍທີ່ແບບບໍ່ສົນໃຈອັນນັ້ນເນາະ ເພາະວ່າຢ້ານແບບດຽວໝູ່ລາວກັບແຟນຫັ້ນຮູ້ ແຮງຈະຢ້ານຂ້ອຍກໍໄປກວ່າເກົ່າຫັ້ນນະ. ແລ້ວກໍຂີ່ໄປບາດນີ້ ຂີ່ໄປບາດນີ້ ລາວກໍຮອດບ້ານລາວເນາະ ກໍຄືຮອດເຮືອນຂອງໝູ່ ກ່ອນຈະຮອດເຮືອນຂອງໝູ່ລາວຫັ້ນນະ ລາວກໍມາຫັ້ນເຫັນຮອດເປັນວັດເນາະ ເຫັນເປັນວັດເນາະ ກໍຄືໝູ່ຂອງລາວໄດ້ບອກວ່າ ກໍຄືຂີ່ລົດຫັ້ນແບບໃຫ້ຂີ່ເຂົ້າໃນວັດເລີຍເນາະ ຫ້າມຂີ່ອ້ອມກຳແພງຫັ້ນເດັດຂາດເນາະ. ແຕ່ຄືຕອນນັ້ນເນາະ ມັນມືດສະໜິດໄປໝົດເລີຍ ມືດສະໜິດ ແລ້ວກໍບາດນີ້ມັນບໍ່ມີຮອດສຽງອີ່ຫຍັງເລີຍ ແບບມັນມືດ ແລ້ວກໍໄຟກໍບໍ່ເປີດຫັ້ນນະ ມັນດັບແບບມືດສະໜິດ ມີແຕ່ພຽງແຕ່ແສງຂອງໜ້າລົດຫັ້ນແຫຼະທີ່ວ່າສ່ອງໃສ່ຫັ້ນ. ບາດນີ້ລາວກໍສົງໄສເນາະ ກໍຄືແບບເປັນຫຍັງຄືໝູ່ແບບໃຫ້ຂີ່ເຂົ້າໄປໃນວັດຕອນເວລານັ້ນເນາະ ທັງໆທີ່ແບບໝໍຈະຮອດທ່ຽງຄືນແລ້ວຫັ້ນນະ ແລ້ວກໍຢ້ານແດ່ອີກຢ່າງໜຶ່ງ ແລ້ວກໍຂີ່ໄປຫັ້ນ ແລ້ວກໍບໍ່ໄດ້ເວົ້າອີ່ຫຍັງ ບໍ່ໄດ້ຖຽງໝູ່ເນາະ ກໍຄືຂີ່ໄປຕາມໝູ່ບອກຫັ້ນແຫຼະ ເພາະວ່າອີກຢ່າງຫັ້ນກໍເປັນບ້ານຂອງໝູ່ຫັ້ນແຫຼະ ໝູ່ອາດຈະຮູ້ອີ່ຫຍັງສັກຢ່າງທີ່ເຮົາບໍ່ຮູ້ຫັ້ນນະ. ແລ້ວກໍຂີ່ໄປບາດນີ້ ຂີ່ໄປບາດນີ້ ຮອດໜ້າວັດແລ້ວເນາະ ຮອດໜ້າວັດເຂົາເຈົ້າກໍຂີ່ແຫຼະ ແບບມັນຈະເປັນທາງແບບວັດອ້ອມເນາະ ກໍມີທາງແບບຜ່າໃຈກາງວັດໄປ ຜ່ານສອດອີກຂ້າງທາງໜຶ່ງຫັ້ນນະ ແລ້ວກໍຂີ່ໄປເນາະ ສອດອີກຟາກໜຶ່ງກໍມັນຈະເປັນໝູ່ບ້ານຂອງລາວແລ້ວຫັ້ນນະ. ແລ້ວຮອດຫັ້ນເນາະ ພໍໄດ້ຮອດເຮືອນແລ້ວ ລາວກໍຈອດເນາະ ຈອດຮອດເຮືອນສົ່ງໝູ່ຫັ້ນ ແລ້ວກໍມີຄົນແກ່ໆຄົນໜຶ່ງເນາະ ທີ່ວ່າຢູ່ບ້ານຂ້າງໆເນາະ ກໍຄືເອີ້ນໃສ່ເນາະ ກໍຄື ພາກັນມາຫຍັງຕອນນີ້ເນາະ ພາກັນມາຫຍັງຕອນນີ້ ຮີບອອກໄປແບບດຽວນີ້ເລີຍ ດຽວຈະອອກຈາກໝູ່ບ້ານຫຍັງບໍ່ໄດ້ຫັ້ນນະ ແບບເວົ້າດ້ວຍຄວາມແບບໃຈຮ້າຍໆ ແບບໃຈແບບຄືກັບຮ້າຍໃຫ້ຫັ້ນແຫຼະ. ແລ້ວບາດນີ້ລາວກໍສົງໄສເນາະ ເປັນຫຍັງທັງໆທີ່ຫາກໍມາຮອດເນາະ ແທ້ໆແບບຍັງບໍ່ທັນພັກອີ່ຫຍັງ ແລ້ວກໍເຂົາເຈົ້າແບບຮ້າຍໃຫ້ແບບກັບແລ້ວຫັ້ນນະ. ແລ້ວບາດນີ້ລາວກໍເບິ່ງເຂົາເຈົ້າ ມັນຈະມີເຂົາເຈົ້າແບບຕັ້ງວົງກິນເຫຼົ້າເນາະ ປະມານ 10 ກວ່າຄົນນີ້ແຫຼະ ເຂົາເຈົ້າຢູ່ບ້ານຂ້າງໆຫັ້ນ ເຮືອນຂ້າງໆຫັ້ນ ຕັ້ງວົງກິນເຫຼົ້າ. ບາດນີ້ລາວກໍບໍ່ໄດ້ຄິດອີ່ຫຍັງເນາະ ຄິດວ່າເຂົາເຈົ້າແບບເມົາແດ່ຫັ້ນນະ ເມົາແລ້ວກໍເລີຍແບບເວົ້າອີ່ຫຍັງອອກໄປຫັ້ນ. ບາດນີ້ໝູ່ຂອງລາວກໍເວົ້າແບບຕອບໄປ ໂດຍໆ ດຽວຈະໃຫ້ເຂົາເຈົ້າຮີບອອກໄປນະ. ບາດນີ້ລາວກໍເລີ່ມແປກໃຈລະ ມັນອີ່ຫຍັງແບບເກີດອີ່ຫຍັງຂຶ້ນຢູ່ໝູ່ບ້ານຫັ້ນນະ. ບາດນີ້ພໍດີບັງເອີນທີ່ໝູ່ຂອງລາວທີ່ວ່າໄປເອົາລົດລາວໄປແປງຫັ້ນນະ ກໍພໍດີຂີ່ເຂົ້າມາຮອດເນາະ ຂີ່ເຂົ້າມາຮອດ ບາດນີ້ລາວກໍ ຄົນແກ່ໆເນາະ ກໍເລີຍເອີ້ນເວົ້າກັບໝູ່ລາວຫັ້ນ ໃຫ້ຮີບພາເຂົາເຈົ້າອອກໄປເນາະ ເພາະວ່າດຽວຈະພາກັນອອກໄປ ອອກຈາກບ້ານບໍ່ໄດ້ເນາະ. ແລ້ວກໍໝູ່ລາວກໍຕອບວ່າ ໂດຍໆ ດຽວຈະພາເຂົາເຈົ້າໄປສົ່ງຢູ່ທາງໃຫຍ່ເນາະ. ບາດນີ້ລາວກໍແຮງແປກໃຈອີກເນາະ ແຕ່ລາວກໍຍັງບໍ່ຖາມອີ່ຫຍັງ. ບາດນີ້ລາວກໍພາໝູ່ຂອງລາວເນາະ ພາໝູ່ຂອງລາວຫັ້ນ ເພື່ອທີ່ແບບຈະອອກໄປ ແບບໄປສົ່ງຢູ່ທາງໃຫຍ່ຫັ້ນນະ. ແລະເຂົາເຈົ້າກໍພາກັນຂີ່ອອກໄປເນາະ ຂີ່ອອກໄປ. ຕອນທຳອິດແມ່ນໝູ່ລາວຫັ້ນນຳໜ້າ ແຕ່ວ່າຫຼັງໆແລ້ວ ແນມກັບນິມຫັ້ນເນາະ ທີ່ວ່າເປັນແຟນກັນຫັ້ນ ກໍຄືຂີ່ແຊງອອກໄປເນາະ ຂີ່ແຊງອອກໄປ. ພໍດີ ພໍໄດ້ຜ່ານວັດຫັ້ນເນາະ ຜ່ານວັດ ລາວກະບໍ່ໄດ້ຍິນສຽງລົດຂອງໝູ່ລາວຫັ້ນເນາະ ກໍຄືແບບມິດ ແລ້ວກະບໍ່ເຫັນແສງໄຟ ແລ້ວກະລາວກະຈອດເນາະ ຈອດ ແລ້ວກະແນມໄປເບິ່ງເນາະ ແນມໄປເບິ່ງຊອກວ່າໝູ່ລາວເປັນອີ່ຫຍັງບໍ່ ແລ້ວຫັ້ນນະ. ແລ້ວກະແປກເນາະ ກໍຄືລາວບໍ່ເຫັນອີ່ຫຍັງ ບໍ່ເຫັນແສງອີ່ຫຍັງເລີຍ ກໍແບບມັນມືດຫັ້ນນະ. ແລ້ວກໍແຟນລາວກໍບອກວ່າ ຈອດອີ່ຫຍັງແບບນີ້ນະ ແບບຈອດອີ່ຫຍັງ ຂີ່ອອກໄປເລີຍນະ ແບບຢ້ານແດ່ຫັ້ນນະ. ຕ່ວ່າໝູ່ລາວຫັ້ນກໍບໍ່ໄດ້ຟັງທີ່ແຟນລາວເວົ້າເນາະ ກໍຄືຈອດຖ້າອີກໄລຍະໜຶ່ງເນາະ ກໍຄືປະມານ 2-3 ນາທີນີ້ແຫຼະ ແຕ່ວ່າມັນບໍ່ມີໝູ່ລາວຂີ່ມາຈັກເທື່ອເນາະ ກໍຄືແບບລາວກໍສົງໄສວ່າໝູ່ລາວຫາຍໄປໃສບາດນີ້. ບາດນີ້ລາວກໍ ທັງສອງທ່ານມັນກໍເລີ່ມແບບເປັນຕາຢ້ານແດ່ ເພາະວ່າຕອນນັ້ນເຂົາເຈົ້າກໍຢູ່ແບບຂ້າງໆວັດເນາະ ກໍຄືເປັນວັດຫັ້ນ ຢູ່ວັດຫັ້ນເຂົາເຈົ້າກໍບໍ່ໄດ້ເປີດ ບໍ່ໄຕ້ໄຟອີກ ບາດນີ້ມັນມືດສະໜິດເລີຍຕອນນັ້ນນະ. ແລ້ວບາດນີ້ລາວກໍຕັດສິນໃຈເນາະ ພາແຟນລາວຂີ່ອອກໄປເນາະ ໂດຍທີ່ແບບຄິດວ່າໝູ່ຫັ້ນໜ້າຈະກັບໄປແລ້ວຫັ້ນນະ ໂດຍທີ່ແບບບໍ່ໄດ້ມາສົ່ງຫຍັງຫັ້ນນະ. ລາວກໍຂີ່ອອກໄປບາດນີ້ ຂີ່ອອກໄປທັງສອງຄົນເນາະ ພະຍາຍາມຂີ່ອອກໄປ ຂີ່ອອກໄປ ລາວກໍຕັ້ງສະຕິ ຕັ້ງສະຕິໃຫ້ດີເນາະ ກໍຄືຂີ່ອອກໄປຫັ້ນ. ລາວຂີ່ໄປຮອດ ພໍດີຮອດຕົ້ນໄຊສອງຕົ້ນເນາະ ທີ່ວ່າຕົ້ນທີ່ວ່າຕັ້ງຢູ່ບ່ອນທີ່ລາວມາທຳອິດຫັ້ນນະ ທີ່ວ່າເຫັນເປັນວິນຍານຂອງຜູ້ຍິງຫັ້ນນະ. ລາວກໍພະຍາຍາມແບບຂົ່ມຕາເນາະ ບໍ່ເບິ່ງຊ່ອງທາງຫັ້ນ ແລ້ວກໍຂີ່ໄປເລີຍເນາະ ແບບເບິ່ງແຕ່ທາງຢ່າງດຽວ ແບບຂີ່ແບບຊື່ໄປເລີຍຫັ້ນນະ. ພໍໄດ້ຜ່ານຈຸດນັ້ນໄປເນາະ ຜ່ານຈຸດນັ້ນໄປໄດ້ໄລຍະໜຶ່ງ ແລ້ວເຂົາເຈົ້າກໍພາກັນມາຮອດບ່ອນມີສານໂຕໜຶ່ງເນາະ ສານທີ່ວ່າແບບມີອັນ ເຂົາເຈົ້າມາຕອນແລກຫັ້ນນະ ຕອນລາວມາແລກຫັ້ນ ແລ້ວກໍເຫັນເປັນພວກຜີມີສາມຕົນທີ່ວ່າຢູ່ຂ້າງໆສານຫັ້ນນະ. ບາດນີ້ຕອນເຂົາເຈົ້າອອກມາ ມັນຈະຢູ່ເບື້ອງຂວາມືເນາະ ເບື້ອງຂວາມືທີ່ວ່າຕັ້ງຫັ້ນ. ບາດນີ້ເຂົາເຈົ້າກໍຂີ່ອອກມາຫັ້ນ ລາວກໍສ່ອງໄຟລົດຫັ້ນເນາະ ກໍຄືສ່ອງຮອດຫັ້ນ ຮອດຫັ້ນລາວກໍຍັງນຶກເຖິງຄວາມທີ່ວ່າໝູ່ລາວບອກເນາະ ຄືຮອດຫັ້ນໃຫ້ບີບແກໃສ່ຫັ້ນນະ ເພື່ອແບບເປີດທາງຫັ້ນ. ລາວກໍຄິດເຖິງກ່ອນໜ້ານັ້ນ ແບບລາວບີບແກແລ້ວມັນເຫັນແບບສິ່ງທີ່ລາວເຫັນກ່ອນໜ້ານັ້ນເປັນຜີຫັ້ນນະ ລາວກໍບໍ່ຢາກບີບ ແຕ່ວ່າລາວກໍຄິດໄປເນາະ ຖ້າບໍ່ບີບມັນຈະເກີດອີ່ຫຍັງຮ້າຍແຮງກວ່ານັ້ນບໍ່ຫັ້ນນະ. ລາວກໍບີບແກເນາະ ຕີດ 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 ສາມບາດ ຄືຕອນເຂົ້າມາຫັ້ນເປະເລີຍ. ບາດນີ້ລາວກໍຂີ່ເນາະ ຂີ່ອອກໄປເນາະ ພໍແຕ່ກາຍຈຸດນັ້ນໄປເນາະ ແຟນລາວຫັ້ນເນາະ ແຟນລາວຜູ້ທີ່ວ່າຊ້ອນຫຼັງຫັ້ນນະ ພະຍາຍາມແບບເຂົ້າໄປກອດລາວແບບແໜ້ນກວ່າເກົ່າເນາະ ຄືຫຍັບບ່ອນນັ່ງຫັ້ນມາຫາລາວອີກບາດນີ້ ມາຫາລາວອີກບາດນີ້ ແລ້ວກໍພາກັນແບບຂີ່ໄປເນາະ ຂີ່ໄປແບບ ບາດນີ້ລົດ ຮູ້ສຶກລົດຫັ້ນເນາະ ມັນກໍເລີ່ມແບບຊ້າລົງ ຊ້າລົງເນາະ ມັນຄືກັບມີອີ່ຫຍັງແບບດຶງທ້າຍໄວ້ ແບບມັນເລັ່ງບໍ່ອອກຫັ້ນນະ ຄືແບບມັນໜັກແຮງນະ ນ້ຳໜັກລົດຫັ້ນນະ. ແລ້ວບາດນີ້ລາວເຫັນແຟນລາວມາກອດເນາະ ລາວກໍຖາມເນາະ ເປັນອີ່ຫຍັງບໍ່ຫັ້ນນະ ແລ້ວກໍແຟນລາວກໍບໍ່ຕອບເນາະ ແຟນລາວກໍແບບກອດລາວແໜ້ນຢູ່ຫັ້ນນະ ແໜ້ນແລ້ວບາດນີ້ລາວກໍຂີ່ພະຍາຍາມເລັ່ງລົດ ແຕ່ມັນເລັ່ງບໍ່ອອກເນາະ ຈັກໜ້ອຍນີ້ປະມານນັ້ນ ແລ້ວກໍແຟນລາວຫັ້ນນະ ຮ້ອງໄຫ້ອອກມາເນາະ ກໍຄືແບບຮ້ອງໄຫ້ແບບ ຮ້ອງໄຫ້ອອກມາແບບເປັນຕາຢ້ານ ແບບຄືແບບໄຫ້ສຸດຂີດເລີຍ ແບບຄືກັບເຫັນອີ່ຫຍັງມາຫັ້ນແຫຼະ. ແລ້ວກໍນິມຫັ້ນເນາະ ລາວຈະຫັນໄປເບິ່ງແຟນລາວຫັ້ນ ຈະເບິ່ງທາງຫຼັງຫັ້ນນະ ວ່າເກີດອີ່ຫຍັງຂຶ້ນ. ແລ້ວກໍແຟນລາວກໍຫ້າມໃຫ້ຫັນມາຢ່າງເດັດຂາດນະ ຫ້າມຫັນມາ ບໍ່ໃຫ້ຫັນມາຫັ້ນນະ. ລາວກໍບໍ່ຫັນໄປເນາະ ຄືແບບລາວຢ້ານແບບແຟນລາວເຫັນຄືກັບທີ່ລາວເຫັນກ່ອນໜ້ານັ້ນຫັ້ນບໍ່ຫັ້ນນະ. ແລ້ວລາວກໍແບບພະຍາຍາມຂີ່ລົດເບິ່ງຕໍ່ໜ້າໄປເນາະ ກໍຄືຂີ່ໄປອີກ ແຕ່ປາກົດວ່າເຂົາເຈົ້າຂີ່ອອກໄປເນາະ ມັນບໍ່ຮອດທາງໃຫຍ່ຈັກເທື່ອເນາະ ຂີ່ວົນໄປວົນມາຄືກັບມັນຢູ່ແຕ່ບ່ອນເກົ່າເນາະ ຄືດົນເຕີບແລ້ວບໍ່ເຫັນແສງໄຟຈາກທາງໃຫຍ່ມາຈັກເທື່ອເນາະ. ບາດນີ້ເຂົາເຈົ້າກໍຂີ່ໄປໄລຍະໜຶ່ງ ແລ້ວກໍຍິນສຽງເນາະ ເປັນສຽງຄົນຫົວເນາະ ແບບເປັນສຽງຫົວແບບລອຍມາຕາມລົມເນາະ ກໍຄື ຮຶ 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 ແບບເປັນສຽງແບບຄົນຫົວເນາະ ຫົວແບບ ຫົວຄືແບບ ຄືກັບແບບຫົວແບບສະໃຈອີ່ຫຍັງຫັ້ນ ແຕ່ວ່າເປັນສຽງທີ່ແບບຫົວແບບມັນຫຼອນເນາະ ຄືແບບມັນລອຍມາຕາມລົມຫັ້ນນະ ແລະ ທັງໆທີ່ສຽງຫັ້ນພໍໄດ້ຍິນແລ້ວເນາະ ກໍຄືລົດເຂົາເຈົ້າຫັ້ນກໍສັ່ນນະ ເລີ່ມສັ່ນ ແບບສັ່ນຫັ້ນແຫຼະ ລາວກໍຄຸມລົດເກືອບຈະບໍ່ໄດ້ເນາະ ຄືມັນສັ່ນຄືກັບຄົນມີມາຈັບລົດແບບສັ່ນອີ່ຫຍັງຫັ້ນນະ. ແລ້ວນີ້ໄລຍະຕອນນັ້ນເນາະ ລາວກໍນຶກເຖິງພໍ່ແມ່ ນຶກເຖິງລຸງປ້າຫຍັງປູ່ຍ່າຫັ້ນນະ ແບບນຶກເຖິງແບບສິ່ງສັກສິດຫຍັງທີ່ເຂົາເຈົ້າແບບອັນນັ້ນນະ ໃຫ້ແບບຊ່ວຍຄຸ້ມຄອງເຂົາເຈົ້າ ແບບຊ່ວຍໃຫ້ປອດໄພອອກຈາກຈຸດນີ້ໄດ້ແດ່ ແລ້ວກະອອກໄປຫາບ້ານໃຫ້ປອດໄພຫຍັງຫັ້ນນະ. ແລ້ວກະນຶກເຖິງແລ້ວເນາະ ຫຼັງຈາກທີ່ນຶກເຖິງແລ້ວ ແລ້ວກະຜ່ານໄປໄລຍະໜຶ່ງເນາະ ລົດຫັ້ນກະເລີ່ມມາສະພາບປົກກະຕິເນາະ ມາສະພາບປົກກະຕິ ກໍຄືແບບມັນບໍ່ມີສຽງຫຍັງສັ່ນຫັ້ນ ແຕ່ວ່າລົດຫັ້ນກໍຍັງໜັກຄືເກົ່າເນາະ ຄືເລັ່ງບໍ່ອອກ ເລັ່ງບໍ່ອອກ ບໍ່ຮູ້ວ່າເປັນຫຍັງເນາະ. ແຕ່ວ່າສ່ວນແຟນລາວຫັ້ນກໍແບບຍັງໄຫ້ຄືເກົ່າເນາະ ຄືກອດລາວແໜ້ນຢູ່ ແລ້ວກໍຂະຫຍັບມາຕິດກັບລາວຫັ້ນແຫຼະ. ແລ້ວບາດນີ້ເຂົາເຈົ້າກໍຂີ່ອອກໄປເນາະ ໄລຍະໜຶ່ງກໍເຫັນແສງໄຟຫັ້ນ ແລ້ວກໍຮອດແສງທາງໃຫຍ່ເນາະ ກໍຄືພໍແຕ່ຂີ່ອອກທາງໃຫຍ່ເນາະ ຄືລົດມັນກັບມາປົກກະຕິເນາະ ກໍຄືໄຫວມາກັບປົກກະຕິ ແລ້ວກໍຂີ່ອອກໄປໄດ້ເນາະ ຂີ່ອອກໄປໄດ້ປົກກະຕິຫັ້ນ ແລ້ວກໍບໍ່ມີອີ່ຫຍັງແບບໜັກຄືກ່ອນໜ້ານັ້ນຫັ້ນນະ. ແລ້ວບາດນີ້ເຂົາເຈົ້າກໍກັບໄປຮອດບ້ານ ບາດນີ້ ກັບຮອດບ້ານ ຕອນນັ້ນກະປາໄປລະເກືອບ 1 ໂມງເນາະ ກໍຄືມືດໃໝ່ລະ ເກືອບ 1 ໂມງກາງຄືນຫັ້ນ ແລ້ວກະແມ່ເຂົາເຈົ້າເນາະ ກໍຄືແມ່ລາວກໍໄດ້ຖາມເນາະ ພາກັນໄປເຮັດຫຍັງມາ ຄືວ່າມາຫາກໍມາຮອດປານນີ້ເນາະ ແຕ່ລາວກໍບໍ່ກ້າເລົ່າເລື່ອງລາວໃຫ້ກັບອີ່ແມ່ຟັງເນາະ ກໍຄືລາວກໍເວົ້າແບບລົດຫັ້ນແບບເປັນນີ້ ແລ້ວຄືລົດຢາງຮົ່ວແມ່ນຫຍັງຫັ້ນ ກໍເລີຍມາຮອດຊ້າເນາະ. ບາດນີ້ເຂົາເຈົ້າກໍພາກັນ ນິມກັບແນມເນາະ ກໍພາກັນແບບໄປອາບນ້ຳຫຍັງແລ້ວ ແລ້ວກໍເຂົ້ານອນເນາະ ເຂົ້ານອນ. ບາດນີ້ເຂົາເຈົ້າກໍພາກັນເຂົ້ານອນ ເຂົ້ານອນ. ບາດນີ້ລາວກໍຖາມແຟນລາວຫັ້ນເນາະ ວ່າກ່ອນໜ້ານັ້ນລາວເຮັດອີ່ຫຍັງບໍ່ຫັ້ນນະ ເຮັດອີ່ຫຍັງຄືວ່າໄຫ້ຫັ້ນນະ. ບາດນີ້ແຟນລາວກໍພະງັກໜ້າເນາະ ຄືວ່າເຫັນຫັ້ນແຫຼະ ແບບພະງັກໜ້າວ່າເຫັນຫັ້ນນະ ແລ້ວກໍແບບບໍ່ຢາກເລົ່າແດ່ ແຕ່ ແລ້ວກະແຟນລາວກໍພະຍາຍາມຖາມຫັ້ນແຫຼະ ລາວກໍເລົ່າເນາະ ລາວກໍເລົ່າວ່າ ກ່ອນໜ້ານັ້ນຫັ້ນນະ ກ່ອນທີ່ວ່າເຂົາເຈົ້າຫັ້ນຈະຜ່ານສານຕົວນັ້ນເນາະ ກໍຄືລາວເຫັນເປັນແບບ ມັນເປັນຄືກັບອີ່ຫຍັງຂາວໆຢູ່ສານຫັ້ນເນາະ ກໍຄືແບບເປັນເສື້ອ ຫຼືອີ່ຫຍັງຫັ້ນແຫຼະ ເປັນເສື້ອສີຂາວເນາະ ຄືລອຍປິວມາທາງຫຼັງລົດເນາະ ກໍຄືລາວສົງໄສ ດ້ວຍຄວາມສົງໄສເນາະ ຄືລາວກໍຫັນໄປເບິ່ງເນາະ ຫັນໄປເບິ່ງ ບາດນີ້ລາວກໍເຫັນ ປາກົດວ່າສິ່ງທີ່ລາວເຫັນເນາະ ເປັນຜູ້ຍິງເນາະ ຜູ້ຍິງແບບຜົມຍາວໆເນາະ ກໍຄືແບບ ແລ້ວກະນຸ່ງຊຸດສີຂາວ ແລ້ວກະໜ້າແບບຂາວວູບເລີຍ ຄືເກາະລົດທາງຫຼັງລົດຈັກຫັ້ນເນາະ ເກາະລົດທາງຫຼັງລົດຈັກຫັ້ນ ລາກໂຕມາເລີຍ ລາກແບບບໍ່ໄດ້ແລ່ນອີ່ຫຍັງນະ ຈັບແລ້ວກະລາກໂຕເອງມາຫັ້ນນະ. ລາວເຫັນຫັ້ນ ແລ້ວກະໜ້າລາວຫັ້ນກະແບບແນມຂຶ້ນເນາະ ແນມຂຶ້ນເບິ່ງລາວຫັ້ນນະ ສີໜ້າຫັ້ນຂາວ ແລ້ວກະແບບບໍ່ມີໜ້າຕາຫັ້ນ ເປັນຂາວໝົດເນາະ ຄືລາວເຫັນຫັ້ນ ລາວກໍຕົກໃຈເນາະ ບາດນີ້ຕົກໃຈ ລາວກໍພະຍາຍາມແບບເຂົ້າມາກອດເນາະ ເຂົ້າມາກອດແຟນລາວຫັ້ນ ກອດຄຸນນິມຫັ້ນ ແລ້ວກໍມີລາວກອດແລ້ວເນາະ ກອດແລ້ວ ລາວກໍແບບໄຫ້ເນາະ ເພາະວ່າລາວຢ້ານແດ່ຫັ້ນນະ ແລ້ວກໍຜີຄົນນັ້ນກໍພະຍາຍາມແບບເກາະ ບໍ່ປ່ອຍຈັກເທື່ອຫັ້ນນະ ແລ້ວກໍສຸດທາງເລີຍ ຈົນຮອດທາງໃຫຍ່ແລ້ວຈຶ່ງຫຼຸດຫັ້ນນະ ລາວກໍຢ້ານຫັ້ນ ລາວກໍເລົ່າໃຫ້ຟັງຫັ້ນ. ບາດນີ້ລາວກໍ ຫຼັງຈາກແຟນລາວເລົ່າແລ້ວເນາະ ລາວກໍເລົ່າເຫດການທີ່ວ່າລາວເຈີກ່ອນໜ້ານັ້ນເນາະ ໃຫ້ແຟນລາວຟັງເນາະ ເພາະວ່າລາວເຈີອີ່ຫຍັງອີ່ຫຍັງຕອນເຂົ້າມາຫັ້ນນະ. ແລ້ວບາດນີ້ຕື່ນມື້ຕໍ່ມາເນາະ ລາວກໍໂທໄປຖາມໝູ່ທີ່ວ່າລາວໄດ້ຂີ່ເຂົ້າມາສົ່ງຕອນກາງຄືນຫັ້ນເນາະ ວ່າໝູ່ບ້ານລາວເກີດອີ່ຫຍັງຫັ້ນນະ ແລ້ວກໍເລົ່າເຫດການທັງໝົດໃຫ້ໝູ່ລາວຟັງຫັ້ນແຫຼະ ແລ້ວກໍໝູ່ລາວກໍວ່າ ແລ້ວກໍລາວວ່າສານຫັ້ນນະ ສານອີ່ຫຍັງໂຕສີເຫຼືອງໆຫັ້ນນະ ເຫັນອີ່ຫຍັງຫັ້ນຢູ່ຫັ້ນຫັ້ນແຫຼະ ໝູ່ລາວກໍວ່າ ໂອ້ ສານໂຕນັ້ນບໍ່ແມ່ນສານເຈົ້າທີ່ເນາະ ມັນເປັນສານຜີຕາຍໂຫງເນາະ ກໍຄືເຂົາເຈົ້າໝູ່ບ້ານເຮົາໄດ້ຕັ້ງສານຫັ້ນໃຫ້ຜີຕາຍໂຫງຢູ່ເນາະ ໂຕນັ້ນ ສ່ວນສານອີກສານໂຕໜຶ່ງມັນຢູ່ເບື້ອງຂວາມືເນາະ ຕອນທີ່ເຂົາເຈົ້າເຂົ້າມາຫັ້ນນະ ແຕ່ວ່າລາວຫັ້ນລາວບໍ່ເຫັນເນາະ ສານອີກອັນນັ້ນນະ ເຫັນແຕ່ສານໂຕດຽວຫັ້ນແຫຼະ ແລ້ວເຂົ້າມານະ ລາວກໍເລົ່າເຫດການທັງໝົດໃຫ້ຟັງເນາະ ທັງໝົດໃຫ້ຟັງ ລາວກໍວ່າ ໝູ່ບ້ານລາວຫັ້ນເນາະ ໝູ່ບ້ານລາວແບບຜູ້ໃຫຍ່ຜູ້ເຖົ້າເນາະ ເຂົາເຈົ້າເຊື່ອເນາະວ່າ ແບບມີຄວາມເຊື່ອຖືກັນມາແຕ່ດົນມາແລ້ວເນາະ ກໍຄືໃຜກໍຢ່າທີ່ວ່າຢູ່ຕ່າງຖິ່ນເນາະ ເຂົ້າມາກາງຄືນຫັ້ນນະ ຮີບອອກໄປກ່ອນຕາເວັນຊິຕົກດິນເນາະ ເພາະວ່າອອກມາກາງຄືນຫັ້ນ ແບບມັນຈະອອກໄປຈາກໝູ່ບ້ານຫັ້ນບໍ່ໄດ້ ແລ້ວກໍຫຼັງຈາກທີ່ອອກໄປແລ້ວ ຫ້າມຫັນຫຼັງມາເບິ່ງທາງຫຼັງເດັດຂາດເນາະ ກໍຄືຕາມທີ່ລາວຄິດເນາະ ສິ່ງທີ່ຫ້າມຫັນຫຼັງກໍຄືຢ້ານແບບເຫັນຜູ້ຍິງອີ່ຫຍັງເກາະລົດຄືແບບນັ້ນຫັ້ນແຫຼະເນາະ. ແລ້ວກໍນີ້ກໍຈະເປັນເລື່ອງລາວເນາະ ທີ່ວ່າໝູ່ຂອງລາວ ແລ້ວກໍລາວເນາະ ໄດ້ໄປເຈີປະສົບການເນາະ ກໍຄືຕອນໄປທ່ຽວນ້ຳຕົກເນາະ ຕອນ 10 ປີກ່ອນເນາະ ກໍຄືລາວໄດ້ເຫັນຕອນນັ້ນ ກໍຄືແບບຕັ້ງແຕ່ຕອນນັ້ນມາເນາະ ລາວກໍບໍ່ກ້າແບບເຂົ້າໄປບ້ານຂອງລາວອີກເນາະ ຄືພັກໃຫຍ່ພຸ້ນແຫຼະ ແລ້ວກໍຈົນແບບມີວຽກອີ່ຫຍັງຈຳເປັນແທ້ໆ ລາວຈຶ່ງເຂົ້າມາເນາະ ແຕ່ເຂົ້າມາກໍເຂົ້າມາຕອນກາງເວັນຫັ້ນແຫຼະ ບໍ່ກ້າເຂົ້າມາກາງຄືນ ແລ້ວກໍອອກມາໄວ້ຕອນເວັນຫັ້ນເນາະ. ກໍຄືຕອນນັ້ນເນາະ ເປັນອີກປະສົບການໜຶ່ງທີ່ວ່າປະສົບການໃນຊີວິດເນາະຂອງລາວ ແລ້ວກໍຖ້າໝູ່ເພື່ອນຄົນໃດເນາະ ໄດ້ເຈີເລື່ອງລາວອີ່ຫຍັງ ຫຼືວ່າການເດີນທາງໄປໃສມາໃສເນາະ ທີ່ວ່າເຈີເລື່ອງລາວແບບນີ້ເນາະ ກໍຢ່າລືມສົ່ງເຂົ້າມາໃຫ້ສົມຈິດ ເພື່ອທີ່ຈະເອົາມາເລົ່າໃຫ້ກັບທຸກຄົນໄດ້ຟັງເນາະ ຫຼືວ່າສາມາດທີ່ວ່າຢາກຈະມາເລົ່າ ກໍສາມາດມາຕິດຕໍ່ຫາສົມຈິດ ແລ້ວກໍເລົ່າຜ່ານລາຍການນຳກັນເນາະ ຄືວ່າ ແລ້ວກໍຈະເອົາມາລົງຊ່ອງໃຫ້ທຸກຄົນໄດ້ຮັບຟັງຮັບຮູ້ພ້ອມກັນເນາະ ວ່າຕົວເອງຫັ້ນເຄີຍໄປປະສົບການ ມີປະສົບການໃນການເຈີຜີອີ່ຫຍັງຕ່າງໆມາກ່ອນເນາະ. ສຳລັບເລື່ອງລາວນີ້ກໍຈະມີພຽງສ່ຳນີ້ເນາະ. ກ່ອນທີ່ວ່າເຮົານັ້ນຈະມາຈາກກັນໃນມື້ນີ້ເນາະ ກໍຢ່າລືມທຸກຄົນຝາກກັນກົດໄລ ກົດແຊ ກົດຕິດຕາມສົມຈິດເດີ ເພື່ອບໍ່ພາດຄລິບໃໝ່ໆ ແລ້ວກໍເປັນກຳລັງໃຈໃນການໃຫ້ສົມຈິດ ເພື່ອຈະເຮັດຄລິບໃໝ່ໆ ທີ່ວ່າເອົາມາໃຫ້ທຸກຄົນໄດ້ຮັບຟັງກັນນັ້ນເອງເນາະ. ສຳລັບຄລິບນີ້ EP ນີ້ ຂໍລາທຸກຄົນພຽງແຕ່ສ່ຳນີ້ເນາະ. ສຳລັບຄລິບນີ້ ສະບາຍດີ ບາຍບາຍ.